ຊ່ວງອັນເຈົ້ານອນໜ້າຝົນນີ້ແມ່ນມັນພະເຂົ້ານີ້ບໍ່? ແມ່ນ. ອໍ ມັນພະເຂົ້ານີ້ ເວລາອັນມັນລົມເນາະ. ໂດຍ. ມັນກະປຽກ. ແຕ່ກ່ອນນີ້ເປັນຫຍ້າຊີ້ໂຕນີ້ກະເນາະ. ແມ່ນ. ເປັນຫຍ້າອັນນີ້. ອັນນີ້ນະ ບັດນີ້ຊິມ້າງຕົວນີ້ອອກນຳບໍ່? ແມ່ນ. ມ້າງຫຍ້າ ປ່ຽນຫຍ້າໃໝ່ ເພາະວ່າມັນ ໂດຍ ມັນອັນນ່າຜຸເລີຍເດ້. ມັນມຸງໄດ້ປີໜຶ່ງບໍ່ ຄື 2 ປີນີ້? ປີໜຶ່ງ 2 ປີ. ປີໜຶ່ງ. ໂດຍ. ເພາະວ່າຫຍ້ານີ້ມັນຊິໄດ້ຢູ່ປີໜຶ່ງຫຼື 2 ປີເນາະ. ແມ່ນ. ມັນຊິອັນນ່າຜຸພັງມາແລ້ວພີ່ນ້ອງເອີຍ. ແມ່ນ. ນັ້ນຄອກຫຍັງອັນນັ້ນນະ? ຄອກໝູ. ຄອກໝູ. ໂດຍ. ລ້ຽງໝູນ້ອຍນຳ. ໂດຍ. ໄດ້ຂາຍຢູ່ບໍ່ໝູ? ຍັງ. ຍັງບໍ່? ເອົາໝູກະເຈົ້າມາລ້ຽງ. ອໍ ລ້ຽງຮັບຈ້າງ. ແມ່ນ. ອໍ ເຮົາອັນລະອັນ ເອົາແບບໃດ? ເອົາລູກມັນ ແມ່ມັນລະສົ່ງກະເຈົ້າ ແບບແບ່ງກັນ. ເອົາ ພີ່ນ້ອງເອີຍ ກັບມາຮອບຄ່ຳເນາະ ຫຼັງຈາກທີ່ວ່າໄປຢ້ຽມຢາມທາງນ້ອງຂວັນເນາະ ທາງນັ້ນກໍ ໂອ້ ພີ່ນ້ອງເອີຍ ຖືວ່າໜັກໜ່ວງຄືກັນແຫຼະເນາະ ສະພາບເຮືອນຊານ ທີ່ຫຼັບທີ່ນອນເນາະ ແຕ່ວ່າອັນນີ້ຍັງດີ ແຕ່ວ່າມີພໍ່ແມ່ຢູ່ນຳເນາະ ແຕ່ອັນນັ້ນຢູ່ສອງຄົນພີ່ນ້ອງ ກໍຄືພໍ່ແມ່ໄປສູ່ວຽກສູ່ງານເນາະ ເພື່ອຊິໄດ້ມີເງິນມີຄຳມາຍົກຍໍເຮືອນເນາະ ອຸປະກອນກໍມີໄມ້ມີເສົາເນາະ ກໍຍັງບໍ່ຄົບສົມບູນ ລາວກໍໄດ້ ໂອ້ຍເນາະ ເອົາມາຕໍ່ທາງນີ້ອີກ ພີ່ນ້ອງເອີຍ ເປັນຈັ່ງໃດເນາະ ສວນຜັກເພິ່ນກໍກຳລັງເລີ່ມຝັງເນາະ ແຕ່ທາງນີ້ກໍ ໂອ້ ເນາະ ກໍຖືວ່າຫາແນວຕໍ່ເຕີມຄືກັນ ທີ່ຫຼັບທີ່ນອນລາວກໍໄດ້ເນາະ ໂອ້ຍ ພີ່ນ້ອງເອີຍເນາະ ເອົາ ກ່ອນອື່ນ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ພົບພໍ້ກັນຄ່ອຍຄ່ຳລົງແລງ ອາກາດເລີ່ມເຢັນຈ່ອຍມາແລ້ວ ພີ່ນ້ອງເອີຍເນາະ ໄປ ມາຍ່າງເລາະເບິ່ງແຖວໜອງປູໜອງປາລາວກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ ບົກຄັກແລ້ວບໍ່ ນ້ຳໃນເນາະ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຍາມຕອນຄ່ຳຕອນແລງເນາະ ທີ່ຫຼັບທີ່ນອນແລ້ວ ພີ່ນ້ອງເອີຍ ມື້ເຊົ້ານີ້ກໍຍັງບໍ່ໄດ້ຍ່າງມາແຖວນີ້ເລີຍເນາະ ມາເບິ່ງຍາມຄ່ອຍຄ່ຳລົງແລງ ບ່ອນຕັກນ້ຳຕັກໃນລາວຢູ່ໃສ? ໃສລະບ່ອນຕັກນ້ຳເຈົ້າ? ໄກບໍ່? ໂອ້ ຍ່າງໄປຮອດຢູ່ບໍ່ນີ້? ຮອດ. ພາບ່າວໄປເບິ່ງໜຶ່ງກວ່າ ເປັນຕານັ້ນຢູ່ບໍ່ ພີ່ນ້ອງເອີຍ ບ່າວບຸນຍັງບໍ່ໄດ້ເຫັນຈັກເທື່ອເລີຍເນາະ ຢາກໄປເບິ່ງໄປຊົມນຳນະ ພີ່ນ້ອງເອີຍ ຮະ ເອົາ ເບິ່ງກ່ອນ ເບິ່ງກ່ອນ ເນາະ ອັນນີ້ນ້ຳຫຍັງຊະນີ້ນະ? ນ້ຳຕັກມາແລ້ວ. ຮະ? ອັນນີ້ນ້ຳກິນ ຕັກມາແລ້ວ. ອັນນີ້ກໍນ້ຳກິນບໍ່? ໂດຍ. ຕັກແລ້ວ. ໂດຍ. ຄຸມີເທົ່ານີ້ບໍ່? ໂດຍ. ເອົາ ສະບາຍດີເດີ. ສະບາຍດີ. ເອົາ ໜີບໄມກ່ອນເນາະ ຈະໄດ້ຍິນສຽງ ເອົາ ໂອ້ ນ້ຳໜອງນີ້ບົກແລ້ວ. ໂດຍ. ດູດເອົາບໍ່ນີ້ນະ? ບໍ່ໄດ້ດູດ ມັນຮົ່ວ. ອໍ ມີປາບໍ່ຕອນນັ້ນນະ? ໂດຍ. ຮະ? ມີ. ກິນເບິດແລ້ວ? ໂດຍ. ຕາຍ ເບິດຄັກເບິດແນ່ບາດນີ້ເນາະ. ໂດຍ. ນ້ຳໃນແຖວນີ້ຖືວ່າບົກຄັກແລ້ວ. ໂດຍ. ເນາະ ໃສອັນໝ່ອງນ້ຳສ້າງ? ພຸ້ນ ທາງພຸ້ນ. ໄປຊັ້ນເນາະ ແຕ່ວ່າໄປຊື່ໆໄດ໋ພີ່ນ້ອງ ເພາະວ່າ ໂດຍ ບໍ່ມີຄຸຕິ? ຄຸ ຫາກັນຕັກນ້ຳ. ຫາກັນຕັກມານີ້. ໂດຍ. ອໍ ອັນນີ້ເຂດນີ້ນາໃຜຊັ້ນນີ້? ນາພໍ່ເຖົ້າ. ນາພໍ່ເຖົ້າ. ໂດຍ. ໄປເບິ່ງນ້ຳເພິ່ນອັນເອົາມາກິນກ່ອນ ເປັນຈັ່ງໃດພີ່ນ້ອງເອີຍ ອັນນີ້ບໍ່ຖຽງແມ່ເຖົ້າເຈົ້າ? ໂດຍ. ໂອ້ ກຳລັງຊິປຸກໃໝ່ບໍ່? ແມ່ນ. ອັນນີ້ນະມັນເປັນອັນວ່າບ່ອງນ້ຳໜອງບໍ່? ແມ່ນ. ອັນຂຸດນ້ຳສ້າງນີ້ໃດ໋? ໂດຍ. ແຖວນີ້ມີແຕ່ໂນນພະລານຫີນແຮ່ນີ້ເນາະ. ແມ່ນ. ມັນກໍຫີນແຮ່ເບິດເລີຍ ມັນກໍປູກເຂົ້າປູກຫຍັງກໍບໍ່ງາມເລີຍເນາະ. ໂດຍ. ນ້ຳບົກບໍ່ໄດ້ເນາະ. ໂດຍ. ບົກໄວອີ່ຫຼີ ບົກໄວວ່າ ຖ້າວ່ານ້ຳອັນນີ້ບົກແລ້ວ ກິນນ້ຳອັນນີ້ບໍ່? ນ້ຳບາດານບໍ່ ບາດນີ້ນະ? ແມ່ນ. ນ້ຳກອກໄດ້ບໍ່ບາດນີ້? ໄດ້. ບົກບໍ່ແລະນ້ຳເນາະ ບໍ່ເລື່ອງເດ້. ຕົກຄ່ຳແດງມາເລີ່ມເຢັນຈ່ອຍໆແລ້ວບາດນີ້ ອາກາດເຢັນສະແງດສະແງດມານະ. ໂດຍ. ຕົວນີ້ຖຽງໄວ້ຈ້ະ ຕົວນີ້? ຖຽງນ້າສາວ. ຮະ? ຖຽງນ້າສາວ. ຖຽງນ້າສາວ. ໂດຍ ຖຽງລູກຂອງແມ່ເຖົ້າ. ໂດຍ ແມ່ເຖົ້າ. ໄປໆ ເບິ່ງໝ່ອງລາວຕັກນ້ຳໄປກິນກ່ອນ. ໂດຍ. ບ່າວບຸນຍັງບໍ່ເຄີຍເລາະເບິ່ງເດ້ພີ່ນ້ອງເອີຍເນາະ. ໂອ້ ຕັ້ງນັ້ນກະຈຸໄຟຄວັນກຸ້ມໆ ສະແດງວ່າຖຽງແຖວນີ້ນອນບໍ່ເລີຍເນາະ. ແມ່ນ. ໂອ້ ມັນກະນອນໄຮ່ນອນນາເບິດເລີຍ. ຄົນສະໄໝນີ້ກະຄືເວົ້າຫັ້ນແຫຼະ ໃຜກະນອນນາ ມັນສະດວກສະບາຍ. ປູກຫັ້ນປູກນີ້ເນາະ ການຫາຢູ່ຫາກິນ. ໃສ ຍັງບໍ່ຮອດບໍ່? ເດ້ ສວນຕົວນີ້. ເປັນຈັ່ງໃດພີ່ນ້ອງເອີຍ ອັນນ້ຳທີ່ວ່າເພິ່ນກິນຫັ້ນນະ. ຢ່າບອກເດ້ວ່າເປັນໜອງໃຫຍ່ໆນີ້ເລີຍ. ມັນເປັນນ້ຳສ້າງນ້ຳຫຍັງບໍ່? ຂະເຈົ້າຈົກໄດ້ທາງອັນນີ້. ຫຶ? ທາງກາງມັນຂະເຈົ້າຈົກ. ອັນນີ້? ໂດຍ. ອັນນີ້ວ່າກິນນະ? ໂດຍ. ທັງງົວທັງຄົນ. ງົວກໍກິນ? ໂດຍ. ຄົນກໍກິນ? ແມ່ນ. ເອົ້າ ສົມມຸດວ່າຍາມເພິ່ນຢູ່ນີ້ ເພິ່ນບໍ່ໄດ້ລົງອາບບໍ່? ບໍ່. ປະມານຮອດເດືອນໃດມັນບົກ? ເດືອນ ສ່ວນໜ້ອຍມັນກໍບົກແລ້ວນີ້ ປະມານເດືອນ 4 ບໍ່ ເດືອນ 2 ປະມານນີ້ ເດືອນ 3 ເດືອນ 4 ແຫຼະ ຖ້າມັນຮອດ. ປະມານເດືອນ 3 ເດືອນ 4 ນີ້ເນາະ. ໂດຍ. ຕອນນີ້ຮູ້ສຶກວ່າຖ້ວມບໍ່ຫົວ? ຖ້ວມ. ຖ້ວມເນາະ. ອັນນີ້ນີ້ແບບວ່າເຮົາຕັ້ງໃຈເຮັດໝ່ອງນ້ຳກິນໂດຍສະເພາະ? ແມ່ນ. ອໍ ເຮັດແຕ່ດົນແລ້ວບໍ່? ດົນ ຕັ້ງແຕ່ຢູ່ພຸ້ນແຫຼະ. ອັນນີ້ນະ? ໂດຍ. ມັນກໍ ນ້ຳອັນນີ້ມັນກໍສະແດງວ່າໄຫຼລົງມາຈາກພີ້ເບິດເລີຍເດ້. ແມ່ນ ນ້ຳຜຸຍ ນ້ຳຂີ້ງົວອີ່ຫຍັງ ມັນກໍໄຫຼລົງມາໃສ່ນີ້ແຫຼະ ນ້ຳຝົນຕົກອີ່ຫຍັງເດ້ ກໍກິນຢູ່ນີ້ຕະຫຼອດເດ້. ບໍ່? ໂດຍ. ພວກອັນນັ້ນໃສ່ຜຸຍໃສ່ຫຍັງ ມັນກໍໄຫຼລົງນີ້ຄືເກົ່າ? ແມ່ນ. ອໍ ເວົ້າງ່າຍມັນບໍ່ແມ່ນນ້ຳສ້າງອັນນີ້ເນາະ. ໂດຍ. ມັນເປັນນ້ຳໄຫຼລົງມາຈາກພຸ້ນເລີຍ. ແມ່ນ. ພາກັນກິນເດ້. ແມ່ນ. ຖ້າວ່າຍາມຝົນກໍກິນບໍ່? ກິນ ກິນຕະຫຼອດ. ຄືເວົ້າງ່າຍ ໜ້າແລ້ງໜ້າຝົນກໍກິນອັນນີ້. ແມ່ນ. ບໍ່ໄດ້ວ່າອັນນ້ຳນັ້ນເດ້ເນາະ ເປັນນ້ຳທີ່ວ່າໄຫຼລົງມາຈາກອັນນີ້ ຄືແບບວ່າ ໂດຍ ຄ້າຍໆຄືນ້ຳເຊຫັ້ນນະ. ມີຂີ້ງົວ ຂີ້ຄວາຍ ນ້ຳຜຸຍ ເວລາຝົນຕົກນ້ຳຜຸຍຂະເຈົ້າມັນໄຫຼລົງມາ. ເຮົາຄືບໍ່ຂຸດເອົາແບບອັນເປັນນ້ຳສ້າງແບບຕ່າງຫາກ? ບໍ່ ຄົນບໍ່ຫຼາຍ. ບໍ່ ເຮົາຂຸດແບບວ່າໃຫ້ມັນ ສົມມຸດເນາະ ຂຸດຢູ່ທາງກົ້ນມັນຊະຊີ້ນະ. ໂດຍ. ແບບວ່ານ້ຳໂຕ ອັນໂຕນີ້ ນ້ຳທົ່ວໄປຊິບໍ່ໄດ້ລວດ ອັນວ່າລົງຫັ້ນນະເນາະ. ອັນນີ້ກະ ແຕ່ວ່າກະຍັງດີກວ່າອັນກິນນ້ຳເຊຢູ່ພຸ້ນ ນ້ຳເຊຢູ່ອັນນ່າເຊໂປນນະ. ແມ່ນ. ນ້ຳເຊນີ້ໄຫຼມາຈາກຫວຽດເລີຍນະ. ອັນນັ້ນກະຈັກນ້ຳຫຍັງ ນ້ຳຢາ ສຳມະປີ ສຳມະພານ. ໂດຍ. ເນາະ ຖືວ່າຄືກັນ. ໂດຍ ອັນນີ້ຖືວ່າກິນນ້ຳອີ່ຫຍັງ ອີ່ຫຍັງຕໍ່ອີ່ຫຍັງເນາະ ມັນບໍ່ແມ່ນນ້ຳສ້າງອັນນີ້ນະ ເປັນນ້ຳ ນ້ຳໜອງ ນ້ຳ ນ້ຳໜອງ ນ້ຳທາງ ໄຫຼມາຈາກທາງຈາກຫຍັງ ທຸກສິ່ງທຸກຢ່າງເນາະ ນ້ຳຢູ່ໄຮ່ນາຕາກ້າຫັ້ນແຫຼະ. ແມ່ນ. ແຕ່ວ່າມັນບໍ່ແມ່ນນ້ຳອອກບໍ່ອັນນີ້ນະເນາະ. ໂດຍ. ເປັນນ້ຳອັນນີ້ໂດຍຕົງ. ໂດຍ. ເຫັນແລ້ວພີ່ນ້ອງ ໝ່ອງກິນນ້ຳກິນໃນອັນນີ້ເນາະ ລົງໄປຕັກເອົານີ້. ໃຫ້ ໂດຍ ຖຽງໃດແດ່ທີ່ວ່າກິນນີ້ນະ? ສາມນີ້ແຫຼະ ເທົ່ານີ້ແຫຼະກິນ. ສາມສີ່ຖຽງ. ຖ້າຖຽງນີ້ຢູ່ກໍກິນຄືກັນ? ແມ່ນ. ອໍ ຍາມຝົນເຮົາບໍ່ໄດ້ຕົງເອົານ້ຳຝົນກິນບໍ່? ຕົງ. ຕົງຢູ່. ແມ່ນ. ແຕ່ວ່າອັນຍາມນີ້ນະກິນນ້ຳນີ້. ແມ່ນ. ໄປຊັ້ນເມືອພີ່ນ້ອງເອີຍ ບາດນີ້ ງົວຄວາຍກໍລົງກິນນີ້ເນາະ. ໂດຍ ມັນເຂົ້າມານີ້. ແຕ່ວ່າຮົ້ວກໍເຮັດດີຢູ່ເດ້ເນາະ. ສະແດງວ່າຕັກມື້ລະຫາບຕິນ້ຳມາກິນ. ໂດຍ ອີງຕາມແຕ່ກ່ອນນະ ອີງຕາມແຕ່ໃຊ້ໜ້ອຍໃຊ້ຫຼາຍ. ແຕ່ວ່າອາບນີ້ຍັງດີແລ້ວ ບາດນີ້ມີນ້ຳອັນຕົວນັ້ນແຫຼະເນາະ. ໂດຍ ຫຼືວ່າຍັງຊິໄປອາບນ້ຳຫ້ວຍອີກຢູ່? ບໍ່. ຮະ? ບໍ່ແຫຼະ. ເພິ່ນວ່າເນາະ ອາບນ້ຳຫ້ວຍມັນເຢັນເດ້. ອາບນ້ຳນີ້ ນ້ຳບາດານນີ້ແຫຼະ ມັນຈັ່ງສະດວກສະບາຍນະມັນ. ໂດຍ. ໂອ້ ແຖວນີ້ເປັນດິນອັນນີ້ເບິດເລີຍ. ແມ່ນ. ດິນຕົວນີ້ນີ້ເຮັດຫຍັງບໍ່ໄດ້ເລີຍເນາະ. ໂດຍ. ປູກອ້ອຍໄດ້ຢູ່ບໍ່ນີ້? ບໍ່ໄດ້ດອກເບິ່ງ. ມັນດິນແຮ່ເນາະ. ແມ່ນ. ດຽວນີ້ນອນປະຕູ ປະຕູ. ໂດຍ. ເພິ່ນກໍນອນປະຈຳຄືກັນ. ແມ່ນ. ແຕ່ວ່າມັນກໍສະດວກສະບາຍອີກແບບໜຶ່ງຢູ່. ໂດຍ. ເຄີຍຊິນຢູ່ ມັນກໍບໍ່ອັນນັ້ນປານໃດເດ້ເນາະ ມັນກໍສະບາຍ ສະບາຍ ເວລານອນນີ້ບໍ່ມີອັນນ່າ ສຽງລົດສຽງລາງນະ. ໂດຍ. ບໍ່ວຸ່ນວາຍປານໃດເດ້ເນາະ. ບົກ ອັນນີ້ກໍໄດ້. ໂດຍ. ບົກໄວຂະໜາດ ມັນເປັນໜອງຕື້ນໆ ອັນນັ້ນກໍໜອງເຈົ້າກັນບົກເອງເນາະ. ໂດຍ. ບໍ່ໄດ້ລູດໄວ້ຫຍັງອີກ? ບໍ່. ມັນຮົ່ວເດ້. ມັນຮົ່ວ. ດຸດໃໝ່. ເຮີ້ຍ ທາງແມ່ເຈົ້າຍັງບໍ່ໄດ້ມາບໍ່? ມາແລ້ວ. ມາແລ້ວ. ໂດຍ. ອໍ ຄິດວ່າຍັງບໍ່ມານະ ຄ່ຳແທ້ເນາະ. ເລີ່ມເຢັນແລ້ວເດ້ ໜາວແລ້ວເດ້ນີ້. ເປັນສວນກ້ວຍເຈົ້າຕົວນີ້ເນາະ. ໂດຍ. ແຕ່ວ່ານານີ້ທ່ານໄດ້ປັນຄືອັນເປັນມູນທາງພໍ່ຫຼືທາງແມ່? ຍັງ. ຮະ? ນານີ້ ທາງແມ່. ທາງແມ່. ໂດຍ. ແລ້ວມູນທາງພໍ່ໄດ້ຊະ? ຍັງ ໂອ້ຍ ຍັງບໍ່ທັນໄດ້ປັນ. ຢູ່ທາງໃດມູນທາງພໍ່? ພຸ້ນ ນາຄຳເຄື່ອງພຸ້ນ. ບໍ່? ນາທົ່ງເລີຍ. ຄົນລະບ້ານບໍ່? ແມ່ນ. ບ້ານດຽວກັນ ແຕ່ວ່າເຂົາເຈົ້າຢູ່ພຸ້ນ ແຄມຕີນບ້ານ. ໂດຍ. ແຕ່ກໍຍັງບໍ່ທັນໄດ້ປັນ. ຍ່າງຊ່ຳນີ້ກໍເມື່ອຍແລ້ວພີ່ນ້ອງເອີຍ. ນີ້ນ້ອງລາວ. ໂດຍ. ເນາະ ມື້ໃດຊິໄດ້ໄພຫຍ້າຊະນີ້? ຍັງບໍ່ຮູ້. ຮະ? ຍັງບໍ່ຮູ້. ເອົາລົດອີແຕນນີ້ບໍ່ໄປແກ່ເອົາ? ບໍ່ ເພາະບໍ່ເປັນຂັບ. ເອົ້າ ເອົາມາໄດ້ຊະນີ້ນະ? ຫາບ. ຫາບມາ? ໂດຍ. ນີ້ຄືຫາບມາເນາະ ໄປກ່ຽວແລ້ວກະຫາບມາເລີຍ. ໂດຍ. ໄພເປັນຢູ່ບໍ່ຫຍ້ານີ້ລະ? ບໍ່. ຫຶ? ບໍ່. ບໍ່ ບໍ່ເປັນຊ້ຳ. ໂດຍ. ເອົ້າ ແຕ່ພໍ່ກັບແມ່ນະໄພເນາະ. ໂດຍ. ຊິຕໍ່ອອກມານີ້ເນາະ. ແມ່ນ. ເພາະວ່າຊ່ວງອັນເຈົ້ານອນໜ້າຝົນນີ້ແມ່ນມັນພະເຂົ້ານີ້ບໍ່? ແມ່ນ. ອໍ ມັນພະເຂົ້ານີ້ ເວລາອັນມັນລົມເນາະ. ໂດຍ. ມັນກະປຽກ. ແຕ່ກ່ອນນີ້ເປັນຫຍ້າຊີ້ໂຕນີ້ກະເນາະ. ແມ່ນ. ເປັນຫຍ້າອັນນີ້. ອັນນີ້ນະ ບັດນີ້ຊິມ້າງຕົວນີ້ອອກນຳບໍ່? ແມ່ນ. ມ້າງຫຍ້າ ປ່ຽນຫຍ້າໃໝ່ ເພາະວ່າມັນ ໂດຍ ມັນອັນນ່າຜຸເລີຍເດ້ ມັນມຸງໄດ້ປີໜຶ່ງບໍ່ ຄື 2 ປີນີ້? ປີໜຶ່ງ 2 ປີ. ປີໜຶ່ງ. ໂດຍ. ເພາະວ່າຫຍ້ານີ້ມັນຊິໄດ້ຢູ່ປີໜຶ່ງຫຼື 2 ປີເນາະ. ແມ່ນ. ມັນຊິອັນນ່າຜຸພັງມາແລ້ວ ພີ່ນ້ອງເອີຍ. ແມ່ນ. ນັ້ນຄອກຫຍັງອັນນັ້ນນະ? ຄອກໝູ. ຄອກໝູ. ໂດຍ. ລ້ຽງໝູນ້ອຍນຳ. ໂດຍ. ໄດ້ຂາຍຢູ່ບໍ່ໝູ? ຍັງ. ຍັງບໍ່? ເອົາໝູກະເຈົ້າມາລ້ຽງ. ອໍ ລ້ຽງຮັບຈ້າງ. ແມ່ນ. ອໍ ເຮົາອັນເອົາແບບໃດ? ເອົາລູກມັນ ແມ່ມັນລະສົ່ງກະເຈົ້າ ແບບແບ່ງກັນ. ອໍ ລູກມັນໄດ້ສີ່ໂຕ ເຮົາກໍຄົນລະສອງຊີ້ບໍ່? ແມ່ນ. ບໍ່ ກະເຈົ້າໄດ້ຫຼາຍກວ່າ. ຮະ? ເຈົ້າຫຼາຍກວ່າ? ແມ່ນ. ເຂົາເຈົ້າຂອງໝູຫຼາຍກວ່າເຮົາ. ແມ່ນ. ລະຮຳເດ້? ຮຳເຮົາ ຮຳເຂົາແດ່. ຮຳເຮົາ ຮຳເພິ່ນແດ່. ແມ່ນ. ສົມມຸດວ່າໄດ້ 10 ໂຕນີ້ ເຈົ້າໄດ້ຈັກໂຕ? ບໍ່. ຍັງທັນໄດ້ຈັກເທື່ອບໍ່? ຍັງ ຫາກະລ້ຽງນີ້. ຫາກະເລີ່ມ. ໂດຍ. ຖືວ່າຍັງບໍ່ທັນໄດ້ອັນວ່າອອກລູກຈັກເທື່ອ. ແມ່ນ. ຈັກໂຕກໍ? ສາມ. ສາມໂຕເນາະ ໂຕແມ່ສອງ. ແມ່ນ. ຜູ້ໜຶ່ງ ລ້ຽງຮັບຈ້າງ. ໂດຍ. ເນາະ ເອີຍເນາະ ລາວກໍໄດ້ ຍັງບໍ່ທັນໄພຫຍ້າໄພຕອງຢູ່. ກົບຂຽດມື້ນີ້ກໍບໍ່ໄດ້ມີເນາະ. ແມ່ນ. ທາງແມ່ເຈົ້າເມືອງານດອງງານແຕ່ງ. ໃຫ້ອັນລົດເຈົ້າແປງຕອນນັ້ນເປັນໂຕໃດຫັ້ນນະ? ລົດໄຖນີ້. ໂຕໃດເພນະ? ໂຄ້ງມັນເດ້. ໂຄ້ງມັນບໍ່? ແມ່ນ. ອໍ ເອົ້າ ພໍ່ເຈົ້າຂັບລົດໄຖບໍ່ເປັນ? ແມ່ນ. ແລ້ວຍາມນັ້ນໃຜຈະໄຖນາ? ອ້າຍ. ອໍ ສະແດງວ່າ ມາແລ້ວນີ້ອ້າຍເຈົ້າກໍຕ້ອງມາເຮັດນາອີກນີ້. ແມ່ນ. ເພາະວ່າລາວບໍ່ເຄີຍຂັບເລີຍ? ບໍ່. ໄຖກໍບໍ່ໄດ້ເນາະ. ແມ່ນ. ໂດຍ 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 ແລະພີ່ນ້ອງເອີຍເນາະ ເພາະວ່າລາວກໍມີອັນນ່າໂລກປະຈຳໂຕນີ້ເນາະ. ໂດຍ. ອັນໂລກປະຈຳໂຕຂອງພໍ່ເຈົ້ານີ້ ເວລາລາວເປັນແຕ່ລະເທື່ອ ລາວມັກເປັນຢູ່ໃສ? ເຈົ້າເຫັນຕາມທີ່ເຈົ້າເຄີຍເຫັນນັ້ນນະ? ເຫັນຕາມແຖວເດີ່ນແຖວນັ້ນ. ເຮົາເຄີຍເຫັນເທື່ອໜຶ່ງດົນເຕີບແລ້ວ ແຕ່ເຮົາຍັງນ້ອຍໆ ພຸ້ນ. ບໍ່? ເຫັນ ຖ້າຕອນໜຶ່ງລາວໄປເຮັດວຽກ ອັນຂີ້ສົບລາວນີ້ບາດໝົດແຖວອັນນີ້ລາວ. ລາວກັດເນາະ. ແມ່ນ ແບບລາວລົ້ມໜ້າລາວຄຸບເລີຍ ລາວບໍ່ທັນເດ້. ໂດຍ ເວລາອັນລາວຊັກນີ້ຄືແບບນັ້ນເລີຍເນາະ. ແມ່ນ. ນ້ຳລາຍອອກເລີຍນະ. ແມ່ນ. ມັນກ່ຽວກັບອັນຫຍັງເພິ່ນເອີ້ນໂລກບ້າໝູເນາະ. ແມ່ນ. ໂຕນີ້ນີ້ ຖ້າຢູ່ໃນນ້ຳໃນຫຍັງນີ້ ຖ້າວ່າເປັນແບບເຮົາຂຶ້ນບໍ່ທັນນີ້ ຈັງຄານ້ຳເລີຍນະ. ແມ່ນ. ເພາະວ່າເຄີຍມີຢູ່ນະ ຄົນນັ້ນວ່າເສຍຄານ້ຳນີ້ກໍໄດ້. ແມ່ນ. ຖືວ່າເປັນໂລກທີ່ວ່າອັນຕະລາຍເດ້ເນາະ. ເຮັດປະເພດພວກຂອງອັນນີ້ກໍບໍ່ໄດ້ເດ້. ໂດຍ. ເນາະ ສວນຜັກຍັງບໍ່ທັນໄດ້ນັ້ນຊ້ຳ. ຍັງ. ຕ້ອງຫາໄມ້ໃຊ້ມາໃສ່ອີກບາດນີ້. ບໍ່ມີ. ຫາພົດຫາຫຍັງຫັ້ນນະເນາະ ໄມ້ຕອກແຖວນີ້ແຫຼະນີ້ ຫາຕັດເອົາແລ້ວນີ້. ໂດຍ. ໄດ້ຢູ່ບໍ່ແຖວນີ້ ຂອງໃຜ ຂອງພໍ່ຕູ້ແມ່ຕູ້ກໍໄດ້ຢູ່ຕິນີ້. ໂດຍ. ຕັດເອົາງ່າມັນນີ້. ເນາະ ຍາມຄ່ຳຍາມແລງນະ ເລີ່ມໜາວແລ້ວ ໄຄແດ່ມື້ນີ້ເນາະ. ໂດຍ. ສອງສາມມື້ທີ່ຜ່ານມາຢາກໜາວ ກັບມື້ຄືນນີ້ກໍຢາກເຢັນແຮງຢູ່. ແມ່ນ. ເນາະ ແຕ່ມາມື້ນີ້ກໍຖືວ່າທຳມະດາ. ໂດຍ. ເນາະ. ໂອ້ ເປັນໃດ ແມ່ນຜູ້ບ່າວອົກຫັກແລ້ວຈັກນັ້ນ. ຄືວ່າປ່ຽນໃຈມັກໃຜມື້ນີ້? ເວົ້າຫຍອກເພິ່ນຊື່ໆ ທີ່ຈິງກໍມັກບ່າວນິວຫັ້ນແຫຼະ. ບ່າວນິວຄົນດຽວຫັ້ນແຫຼະ. ແມ່ນບໍ່? ແມ່ນ. ໂດຍ ຫຍອກກັນນັ້ນແຫຼະພີ່ນ້ອງເນາະ. ໂດຍ. ມັນກະບໍ່ອັນນີ້ດອກເນາະ ຄົນເຮົາເວົ້າຫຍອກເວົ້າຫົວກັນນະ ບໍ່ໄປຄິດຈິງຈັງເລື່ອງນັ້ນເນາະ. ໂດຍ. ອີກຢ່າງເຮົາກະມາອັນນ່າ ຖ່າຍທຳນ້ອງເພິ່ນ ແລ້ວກະເວົ້າຫຍອກເວົ້າອັນນີ້ກັນ ແຊວກັນຊື່ໆ. ໂດຍ. ບໍ່ແມ່ນວ່າຊິຄິດຈິງຈັງພີ່ນ້ອງເອີຍເນາະ. ໂດຍ. ບາງຄົນເພິ່ນຊິຄິດວ່າຄິດຈິງຈັງຫັ້ນນະ. ເອົ້າ ເວົ້າກັບຜູ້ໜຶ່ງມື້ເຊົ້ານີ້ອີກແບບໜຶ່ງວ່າ ນີ້ມາອີກນີ້ ເວົ້າຫົວກັນຊື່ໆ ແບບໜຶ່ງ. ບໍ່ໄດ້ຫົວ. ບໍ່ແມ່ນ ຄຳບໍ່ເວົ້າບໍ່ໄດ້ຫົວ. ແມ່ນ. ມັນກໍມີແບບເວົ້າຫຍອກເວົ້າຫົວກັນແດ່. ໂດຍ. ເນາະ ໄປຄິດຈິງຈັງ. ໂອ້ ໄກ່ນອນສູງນີ້ເນາະ. ໂດຍ. ອໍ ໂດ ຜູ້ ຜູ້ ປ້າ ຄືນອນສູງແທ້. ບໍ່ໄດ້ມີຄອກນະນີ້ເນາະ. ໂດຍ ບໍ່ມີ. ອັນນີ້ຄືຄອກມັນໂດຍສະເພາະເດີ. ແມ່ນ. ຍາມຝົນຍາມຫຍັງກໍນອນຢູ່ນີ້. ແມ່ນ. ເພາະວ່າຝົນຕົກມັນກໍບໍ່ໄດ້ຊອດເດ້ນີ້. ແມ່ນ. ມັນນອນຢູ່ລຸ່ມ ເພາະວ່າມັນ ເປັນອຸ່ມ ເປັນ ອຸ່ມແບບວ່າໜາຢູ່ເດ້ເນາະ ນອນສະບາຍ ໄກ່ບໍ່ຕ້ອງມີຄອກ. ຮອດຍາມມັນຂຶ້ນເອງມັນ ໄຕ່ແລ່ນຂຶ້ນມາເລີຍ. ໂດຍ. ທຸກໂຕເລີຍບໍ່? ແມ່ນ. ແລ້ວໄກ່ນ້ອຍເດ້ຊະ? ໄກ່ນ້ອຍມັນກໍ ເທື່ອມັນກໍນອນລຸ່ມຢູ່ນີ້ແຖວລ່າງ ແຖວຫິດຕະໄພ. ຖ້າຍາມຝົນຕົກເປັນຫຍັງເດ້? ມັນກໍເຂົ້າໃນ ເຂົ້າຕາລ່າງ. ໂດຍ. ອໍ ນີ້ເດ້ ຄອກມັນເນາະ ອັນ ໂດຍ ຊຸມມັນ. ອູ້ນອນບໍ່ນີ້ນະ? ໂດຍ. ບ້າ ມັນນອນແນວໃດນີ້ນະ? ຮະ ບໍ່ ນອນແບບນີ້ແຫຼະ. ນັ່ງຊື່ໆບໍ່ ຫຼືວ່າຈັ່ງໃດນີ້? ນັ່ງນອນ. ອູ້ນອນເພິ່ນ. ໂດຍ. ເນາະ ຈັກຊິແມ່ນສາຍ ສາຍດູດນ້ຳ. ສາຍດູດນ້ຳ. ແມ່ນ. ມັນສີກແລ້ວບໍ່? ໂດຍ. ມັນກໍໝັ້ນເນາະ ສາຍນີ້ກໍ ໂອ້ ມັນສີກອອກນີ້ອີກ. ແມ່ນ. ສາຍດູດນ້ຳ ອູ່ນອນ ອັນວ່າອັນຫຼິ້ນນອນຫົວກັນເນາະ. ໂດຍ. ນີ້ແຫຼະນີ້ ໝ່ອງນອນຜູ້ສາວຊ່ຳນ້ອຍເນາະ. ໂດຍ. ສາວນ້ອຍນອນໜາວ ພີ່ນ້ອງເອີຍເນາະ. ເປັນເອີ້ນສາວນ້ອຍນອນໜາວໄດ້ເດ້ນີ້. ໂດຍ. ຍາມນີ້ເປັນຍາມໜາວໃຊ່ບໍ່? ຍາມໜາວແລ້ວຊ່ວງນີ້. ໂດຍ. ຍາມຮ້ອນນີ້ກະຮ້ອນ. ໂດຍ. ຍາມໜາວນີ້ກະໜາວເນາະ. ພຸ້ນນະ ໝາກໝູໝາກແຕງ. ໂດຍ. ເນາະ ແຕ່ວ່າບາມື້ຫົດ. ແມ່ນ. ຈັກຄົນຫົດນີ້? ສອງຄົນ ກັບແມ່ນະ? ໂດຍ. ຫາບເອົາເນາະ. ແມ່ນ. ບໍ່ເຈັບບ່າບໍ່? ບໍ່ເຄີຍເລີຍ. ຖ້າວ່າເຮົາເອົາຈັກດູດນ້ຳມັນກະຊິອັນວ່າດີຢູ່ເນາະ. ໂດຍ. ແຕ່ວ່າປູກບໍ່ໄດ້ຫຼາຍປານໃດຕິ ແຕ່ລະປີ? ສອງໄຮ່. ແຕ່ລະປີກໍປູກຊິບໍ່? ຫາກະປູກ 2 ປີ. ຫຶ? 2 ປີ. 2 ປີນີ້. ໂດຍ. ເຮົາໄປຂາຍສະເພາະແຕ່ໃນນີ້ບໍ່? ແມ່ນ ຢູ່ທາງ. ສະເພາະໃນຮິມທາງນີ້. ແມ່ນ. ໂດຍ ໂດຍ ໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວເນາະມື້ນີ້? ຍັງບໍ່ທັນໄດ້ໜຶ້ງ. ບໍ່ໄດ້ໜຶ້ງຊ້ຳ. ໂດຍ ເຂົ້າເຢັນຍັງຫຼາຍ. ບໍ່ໄດ້ອຸ່ນອີກ. ໂດຍ. ໝໍ້ແຫກແຕກກະໂປະເຈົ້າກໍມີເທົ່ານີ້. ແມ່ນ. ຫ້ອຍໄວ້ນີ້ເລີຍ. ໂດຍ. ໃຫ້ໝໍ້ອັນໃດສະຫວັນ ແກງໝູມື້ນັ້ນນະ? ມື້ນະ? ຢູ່ເທິງ. ບໍ່? ໂດຍ. ມີຫູດຽວເນາະ. ໂດຍ. ຍັງໃຊ້ໄດ້ຢູ່ນີ້ນະ. ໂດຍ. ໝໍ້ແບບນີ້ໄດ້ເຮັດກິນແຊບ ມັນເກົ່າເດ້ ເຮັດກິນແຊບເດ້ນີ້. ໂດຍ. ເນາະ. ໂດຍ. ເອົາເນາະ ອາບນ້ຳອາບທ່າກໍຫຍຸ້ມນ້ຳໄວ້ໄດ໋ນີ້. ໂດຍ. ເຈົ້າຍັງບໍ່ໄດ້ມີແບບວ່າແນວຄຸກະລະມັງມາຫຍຸ້ມໃສ່ບໍ່ນີ້ນະ? ຍັງບໍ່ມີ. ປົກກະຕິເອົາໃຊ້ສະຫຼະອັນໄຮ່ນ້ຳໄຮ່ໃນ ແບບວ່າຖັງໃຫຍ່ໆນີ້. ຫຶ? ໃສ? ກະຖັງ. ໄປ ເຮົາໂຕ່ງອັນນັ້ນຫັ້ນບໍ່? ແມ່ນ. ອໍ ນັ້ນບໍ່? ແມ່ນ. ອໍ ຕົວນີ້ເນາະ. ໂດຍ. ມີເທົ່ານີ້ເນາະ. ແມ່ນ. ນີ້ເດ້ ໝໍ້ໃຫ້ແຕ່ກະໂປະ ແລ້ວກະຕົວນີ້ໃສ່ຫຍັງຈ້ະຕົວນີ້? ເຂົ້າມາ. ເຂົ້າມາ. ໂດຍ. ອໍ ໂດຍ. ຢູ່ຫຼາຍປີແລ້ວເນາະ. ໂດຍ. ຕົກແລງມາກໍງຽບແລ້ວບັດນີ້ເນາະ. ໂດຍ. ໝູ່ຄູ່ນີ້ ຍາມຢູ່ຖຽງນາຊີ້ກໍມີ ບໍ່ມີ. ບໍ່ມີເລີຍ? ແມ່ນ. ອໍ ມີແຕ່ວ່າມື້ໃດອັນນັ້ນນະ ເຈົ້າເມືອ ແລ້ວມັນໄປຫຼິ້ນນຳໝູ່? ແມ່ນ. ບໍ່ໄດ້ພໍ້ກັນເລື້ອຍປານໃດເດ້ເນາະ. ໂດຍ. ຍາມບຸນຍາມສິນຍາມດອງມື້ໃດຈັ່ງພໍ້ກັນເນາະ. ໂດຍ. ຊ່ວງນີ້ບໍ່ຄ່ອຍພໍ້ກັນປານໃດ. ກໍຢາກເມືອຢູ່ເນາະ ຢູ່ບ້ານຢູ່ຊ່ອງກັນເນາະ. ໂດຍ. ແຕ່ວ່າມັນເຮັດຈັ່ງໃດ ມັນໄດ້ຢູ່ນາຕັ້ງແຕ່ນ້ອຍຈົນໃຫຍ່. ແມ່ນ. ນັ້ນແຫຼະເນາະ ໄກ່ການອນນະ ມີແຕ່ຊິເມືອຄືກັນໄດ໋ ບ່າວບຸນກັບບັດນີ້ເນາະ. ໂດຍ. ນະ ມີແຕ່ມື້ໜ້າມື້ໃນເດີ. ໂດຍ. ມາຫາໃໝ່ເນາະ. ໂດຍ. ເອົາ ຄ່ອຍເປັນຄ່ອຍໄປ ອີ່ຫຍັງກະ. ໂດຍ. ເຮົາກໍໄດ້ ເຂົ້ານ້ຳກະຄືເວົ້ານະ ເບິດນີ້ກະຫາຊື້ກິນເນາະ. ແມ່ນ. ບໍ່ພໍກິນເນາະ. ໂດຍ. ໄດ້ 20 ປາຍສອບກໍຂາຍສ້ອມລົດໄຖ. ແມ່ນ. ຢ້ານບໍ່ໄດ້ໄຖນາປີໜ້າເດ້. ໄຖນາແລ້ວພໍດີວ່າມັນຕາຍນະ. ແມ່ນ. ມັນໄປບໍ່ໄດ້ເລີຍຕິ? ໄດ້ແກ່ຂຶ້ນໄຖນາເລີຍ. ຊັ້ນພໍແຮງເນາະ. ໂດຍ. ຈຳເປັນຕ້ອງຂາຍເຂົ້າແຫຼະບ້ານເຮົາ ບໍ່ຂາຍເຂົ້ານີ້ມັນຈົບເລີຍເດ້. ໂດຍ. ມັນບໍ່ມີແນວທີ່ວ່າຫາຫຍັງນະ ຫາໝູນຫຍັງກໍບໍ່ທັນ. ແມ່ນ. ຈັກຊິຫາຄ້າຂາຍຫຍັງ. ໄປຊະ ມີແຕ່ບ່າວກັບເດີຊັ້ນເດີ. ໂດຍ. ມີແຕ່ວ່າມື້ໜ້າມື້ໃນເນາະ ມາຫາໃໝ່ພີ່ນ້ອງເອີຍ. ໂດຍ. ເນາະ ຈັ່ງໃດກະໃຫ້ເພິ່ນຫຍຸ້ມນ້ຳຫຍຸ້ມໃນ ອາບນ້ຳອາບທ່າເດີ. ໂດຍ. ຄ່ຳແລ້ວເນາະ ໜາວແລ້ວພີ່ນ້ອງເອີຍ. ໃຄຢູ່ມື້ນີ້ຍັງບໍ່ທັນເຢັນປານໃດ ແຕ່ວານນີ້ເຢັນກວ່ານີ້ ເພາະວ່າຕອນເວັນມີແດດແຮງຢູ່ເນາະ. ໂດຍ ໄປ ຈັ່ງໃດກະ ສູ້ໆເນາະ. ໂດຍ. ຢູ່ດີມີແຮງເນາະ. ໂດຍ. ມື້ອື່ນຊິໄດ້ໄປຫາຂຽດຢູ່ບໍ່ນີ້? ກິນແກງຂຽດໄດ້ແຊບໄດ໋ຍາມນີ້. ໂດຍ. ຫາມາເດີ. ໂດຍ ໂດຍ. ແກງຈະຜັກອີແຮດ ຈັກບໍ່ຜັກອີແຮດ? ຮູ້ຈັກ. ນີ້ຜັກອີແຮດ ນ້ອງຄິວໆນະ. ໂດຍ. ແຕ່ແກງໃສ່ຂຽດແຊບເດ້. ແມ່ນ. ເນາະ ເຄີຍກິນຢູ່ ແຕ່ດຽວນີ້ບໍ່ຄ່ອຍໄດ້ກິນ. ໂດຍ. ຜັກອີສົ້ມດັງຂົມຄືຊິມີຢູ່ເນາະ ແຖວເນາະ. ບໍ່ມີ. ບໍ່ມີບໍ່? ໂດຍ. ເຄືອຫ້ວຍພຸ້ນນະເນາະ. ແມ່ນ. ແຖວນີ້ມັນດິນບໍ່ຊຸ່ມເນາະ. ແມ່ນ. ຕ້ອງດິນຊຸ່ມໆ. ໄປ ຈັ່ງໃດກໍບ່າວກັບກ່ອນເດີ. ໂດຍ. ດີມີແຮງ ສະບາຍດີ ສະບາຍດີ. ໄປ ຂໍໄມ້ກ່ອນ. ເອົາ ຫາຫຍຸມນ້ຳອາບນ້ຳຖ້າເດີເຈົ້າເດີ. ໂດຍ ໂດຍ. ພວກມັນຍັງບໍ່ທັນສະແງດນີ້ ຈັກຢູ່ບໍ່ສະແງດ? ໂດຍ. ເລີ່ມຈັກກັນໄດ້ນີ້. ສະແງດຄືຫຍັງເອົາ? ເຢັນໜາວເນາະ ໄຟລະຮຸ່ງແລ້ວພຸ້ນ. ກຳລັງເລີ່ມຮຸ່ງຂຶ້ນມາ ຈານກໍຈານເປົ່າຊ້ຳ. ໂທລະທັດກໍບໍ່ມີ ມີກໍບໍ່ມີໄຟເນາະ. ເອົາ ຫົວແຄ ນີ້ ແລ້ວພຸ້ນນະ. ໄປຊະພີ່ນ້ອງເອີຍ ມີແຕ່ມື້ອື່ນເນາະ ດຽວຈັ່ງວ່າກັນ. ມື້ອື່ນນີ້ບ່າວບຸນວ່າຊິແລ່ນໄປພຸ້ນແຕ່ເຊົ້າພີ່ນ້ອງເນາະ. ຕື່ນເຊົ້າໆກັນມື້ອື່ນ ຖ້າຊິຕື່ນໄດ້ເນາະ. ຊິໄປຫາເອື້ອຍທີ່ວ່າຂາກຸດນັ້ນແຫຼະ ຈັກເອື້ອຍພີ່ນ້ອງເອີຍເນາະ. ຊິໄປຊື້ປຸງຊື້ປູນໃຫ້ແລ້ວກ່ອນພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນໄປພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.